ເອົາມາບ້າງ. ໂດຍ ມາເລີຍ. ເມືອງ ວ່າຊິໄປເມືອງບໍ່? ຊິໄປໃນເມືອງໃດ໋. ເອົາ ສະບາຍດີ. ສະບາຍດີ ສະບາຍດີ. ເຈົ້າຊິໄປເມືອງ ຫຼືວ່າບ່າວນົງ? ແມ່ນໆ ຊິເຂົ້າໄປນຳກັນ. ຄືວ່າເຮົາກໍຢາກຝາກ ມີແນວຝາກ ປຸຍ. ໂອ້ ຝາກປຸຍ ຝາກຊື້ປຸຍ ຝາກຊື້ປຸຍໃສ່ຜັກໃສ່ຫຍ້າບ່າວແສນ. ໂອ້. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ຊິເຮົາໄປໃນເມືອງເດີມື້ນີ້. ເອົາມາບ້າງ. ໂດຍ ມາເລີຍ. ເມືອງ ວ່າຊິໄປເມືອງບໍ່? ຊິໄປໃນເມືອງໃດ໋. ເອົາ ສະບາຍດີ. ສະບາຍດີ ສະບາຍດີ. ເຈົ້າຊິໄປເມືອງ ຫຼືວ່າບ່າວນົງ? ແມ່ນໆ ຊິເຂົ້າໄປນຳກັນ. ຄືວ່າເຮົາກໍຢາກຝາກ ມີແນວຝາກ ປຸຍ. ໂອ້ ຝາກປຸຍ ຝາກຊື້ປຸຍ ຝາກຊື້ປຸຍໃສ່ຜັກໃສ່ຫຍ້າບ່າວແສນ. ໂອ້. ມັນເຮັດສວນເຮັດຄອກໃຫ້ ເງິນຜູ້ຫຼັກຜູ້ໃຫຍ່ບ່າວແສນຫັ້ນແຫຼະ. ໂອ້ ເພິ່ນໃຫ້ຊື້ປຸຍມາຊື້ນີ້. ໂດຍ ຍັງເຫຼືອກໍຊິຊື້ປຸຍມາໃສ່ຜັກໃສ່ຫຍ້າ. ໂດຍ. ໃຫ້ມັນເປັນ ໃຫ້ມັນຂຽວ ໃຫ້ມັນງາມ. ໂອ້. ມັນກໍຢາກ ໃຫ້ມັນວິດ ໃຫ້ມັນຊັດຂຶ້ນກ່ອນເນາະ. ໂດຍ ມັນກໍເຫຼືອງແລ້ວ. ໂດຍ. ມັນ ໂອ້ ບໍ່ມີຝຸ່ນ ມີຝຸ່ນເນາະ. ວ່າງ່າຍໆເສຍ. ໂດຍ ຊິໄປຫາບ່າວນົງ. ໂດຍ ໂດຍ. ຊິໄປຝາກເງິນຜູ້ຫຼັກຜູ້ໃຫຍ່ບ່າວແສນເພິ່ນນັ້ນແຫຼະ. ໂອ້. ຄືວ່າ ໂດຍ ຊື້ປຸຍໃສ່ພືດຜັກ. ໂອ້ ຊື້ພືດຜັກ ຕ່າງໆນີ້. ອັນ ຊື້ປຸຍ ຫຼາຍ ປຸຍຂາວບໍ່ ປຸຍແບບເລີ? ໃສ່ໝາກພິກ ໝາກຖົ່ວ ຜັກກາດ ໂອ້ ຜັກບົ້ງ ໝາກເຂືອ ປຸຍຂາວ. ປຸຍຂາວເນາະ ປຸຍເລັ່ງ ພໍ່ແມ່ພີ່ນ້ອງ. ປຸຍກາກະຕ່າຍຫັ້ນ. ໂດຍ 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 ເອົາ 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 ແລ້ວກະ ເອົາ ຊິໄປຝາກເພິ່ນກ່ອນ. ໂດຍ ໂດຍ ເພິ່ນຊິພາໄປຊື້ ພໍ່ແມ່ພີ່ນ້ອງ. ຈະນັ້ນເຮົາກໍຊິຕາມເຮົາໄປຕາມຫຼັງຫັ້ນແຫຼະ. ພໍດີມາເຫັນເພິ່ນເນາະ ເພິ່ນກໍເລີຍຖາມ. ສະນັ້ນເຮົາຊິໄດ້ເຮົາໄປໃນເມືອງຄືກັນ ພໍ່ແມ່ພີ່ນ້ອງ. ໄປເບິ່ງອັນຣີວິວ ໃຫ້ເບິ່ງກັນຈັກເລັກຈັກນ້ອຍກ່ອນເດີ ພໍ່ແມ່ພີ່ນ້ອງເອີຍ. ບ້ານເຮືອນຂອງອັນບ່າວສວນສາວນ້ອຍເພິ່ນນີ້ກໍເລີ່ມມີການຄືບໜ້າຂຶ້ນມາອີກແລ້ວ ອັບເດດເນາະ ອັບເດດມື້ໃໝ່ ພໍ່ແມ່ພີ່ນ້ອງ. ເພິ່ນກໍເລີ່ມຊິເຊີບານເຊີເພິ່ນແລ້ວນະ ເຊີບານເຊີວົງກົບຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເນາະ. ກໍຊິເຊີບານ ບັດນີ້ເຊີບານທາງຂ້າງໜ້າບານໃຫຍ່ເນາະ. ໄປ ດຽວຕອນນີ້ກໍ ນີ້ສາວນ້ອຍເພິ່ນກໍຖ້າຢູ່ພີ້. ບ່າວສວນເພິ່ນວ່າຊິຊື້ປຸຍເພິ່ນວ່າ ຊິຊື້ປຸຍມາເຊີຜັກ ໃຫ້ມັນຂຽວງາມເນາະ. ໂອ້ຍ ຫຼານນ້ອຍເປັນເລີກຄືໄຫ້ແທ້ ຈ໊ະເອ ຍາຍ ເອີຍ ສະບາຍດີປ້າລຸງ ສະບາຍດີດູ. ຫຼານນ້ອຍກໍກຳລັງຕື່ນນອນ ພໍ່ແມ່ພີ່ນ້ອງ. ເບິ່ງນີ້ເດ້ ທາງນີ້ສະບາຍດີ ບັດນີ້ ນີ້ເຂີນແຫຼະ ເຂີນອາຍແລ້ວ ອີ່ລອຍກໍໄດ້. ເອົາ ດຽວມາຖ້າເບິ່ງນຳກັນ ພໍ່ແມ່ພີ່ນ້ອງ ຊິພາກັນເຮົາໄປຊື້ໃຫ້ເພິ່ນກ່ອນເນາະ. ໄປ ໂອ້ ເພິ່ນກຳລັງຜ່າກັນຢູ່ພຸ້ນ. ໄປ ເອົາ ເຮົາໄປກ່ອນ ເຮົາໄປໃນເມືອງກໍໄປອັບຄລິບຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເພື່ອວ່າຢູ່ບ້ານເຮົາມັນສັນຍານມັນ ຈັກເລີຍ ສັນຍານໄມ່ມີ ພໍ່ແມ່ພີ່ນ້ອງ ສັນຍານໄມ່ແຮງ ກໍເລີຍວ່າຕ້ອງໄດ້ໄປອັບຄລິບຢູ່ໃນເມືອງເນາະ. ໄປ ໄປກໍເດີ ສາວນ້ອຍເດີ. ໄປບາດນີ້ ໂອ້ ມາສວນ ເອົາ ເຮົາໄປນີ້ກໍຊິໄປພາ ນ້າບ່າວເພິ່ນຊິໄປພາເຄື່ອງ. ໂອ້ ອັນນີ້ກໍຊິເຮົາໄປນຳກັນນັ້ນແຫຼະ ໄປຫາເອົາຄລິບລົງກ່ອນ ບ່າວສວນ. ໄປ ໄປກ່ອນເດີ. ໄປ ໄປພີ່ນ້ອງ ໄປເອົາຄລິບລົງຢູ່ໃນເມືອງ. ໂອ້ ເບຣກລົດເຮົາກໍດັງຄັກອີ່ຫຼີ. ໄປ ພຸ້ນໄປເຮືອນອ້າຍດວງ. ມາເອົາເຄື່ອງເຮົາກ້ອງກ່ອນ. ເຈົ້າມີໄປບໍ່ຊະ? ໄປແລ້ວ. ຄັນໄປກໍເອົາລົດຈັກຄັນດຽວກໍໄດ້. ເອົາເພິ່ນເລີຍ. ມີກັນກະແທກບໍ່? ຈະມີເອົາ ມີແນວແຕ້ມ. ເອົາໂກ ບໍ່ ເອົາອັນນັ້ນອອກກໍໄດ້ ສະກອດນີ້ ຂັບລົງມາ ຂັບພໍດີນີ້ບໍ່ແຕກ. ໂຍ ສະກອດຈະເພິ່ນມີເອົານີ້ ຕິດເອົານຳເຂົາກໍໄດ້. ເຂົາມີຢູ່ຕິ? ມີ. ນີ້ຄັນດຽວແຫຼະ. ຕົວນີ້ໄວ້ນີ້ແຫຼະ. ເພາະອັນລົດເຮົານີ້ຊິພາໄວ້ນຳເຂົາເອື້ອຍດວນນີ້ກ່ອນ ພໍ່ແມ່ພີ່ນ້ອງ. ເອື້ອຍດວນ ເຮົາພາລົດແດ່ເດີ. ເອົາເປາະເມືອງຊົນ. ນີ້ລົດ ນີ້ ປ້ອງກັນໄວ້ແລ້ວຕົວນີ້. ອັນຊຸບເທົ່ານັ້ນກໍໄດ້. ໂອ້ຍ ອັນເລີ່ມຈັກຕໍແລ້ວບໍ່ນີ້ຫະ? ນີ້ ເຈົ້າຊິໄດ້ກ່ຽວກ່ອນໝູ່ແລ້ວສະ ເບິ່ງທາງວ່ານີ້. ຂ້ອຍແຮງເຫຼືອງກ່ອນເຈົ້າອີກ ຂ້ອຍແຮງເຫຼືອງກ່ອນເຈົ້າ. ມີຫົວຊິໄດ້ກິນບໍ່? ແມ່ນ. ໄປ ເຮົາໃນເມືອງກ່ອນບັດນີ້. ຕອນນີ້ແມ່ນຂ້ອຍໄດ້ມາຮອດເມືອງຊົນແລ້ວນະພີ່ນ້ອງ ມາຮອດເມືອງຊົນແລ້ວກະອັບໂຫຼດຄລິບຢູ່ເຄືຕະຫຼາດນີ້ແຫຼະ ຂ້າງຕະຫຼາດນີ້ ເພາະວ່າຊິວ່າແນວໃດ ສັນຍານມັນມີແຮງພຸ້ນພີ່ນ້ອງ. ຂ້ອຍມານັ່ງເພິ່ນ 10 ນາທີແລ້ວ ຂຶ້ນແຕ່ 2% 3% ນີ້ມັນກະໂພດແລ້ວ ເພິ່ນເລີຍຮູ້ຈັກແດ່ເນາະ. ມັນເປັນແນວໃດວະ ມັນອັບໂຫຼດຄລິບຊ້າແຮງເນາະ ຊ້າຈົນເກີນລໍແລ້ວພໍ່ແມ່ພີ່ນ້ອງ. ໂພດໂພແຫຼະ ໂທລະສັບນີ້ ຫຼືວ່າເຮົາໃຊ້ຄວາມຈຳມັນຫຼາຍບໍ່? ກະປົກກະຕິແບບອັບຄລິບນີ້ແຫຼະພໍ່ແມ່ພີ່ນ້ອງ ແຕ່ວ່າຊ້າເນາະ. ມື້ນີ້ກະບ່າວສວນເພິ່ນພາອັນນັ້ນມາບໍ່? ຊື້ພູຢູ່ບໍ່ເບິ່ງ? ຖາມບ່າວນົງເພິ່ນເບິ່ງ ເພາະວ່າໄດ້ອັນ ໄດ້ເຮົາມາໃນເມືອງນະ ບ່າວສວນເພິ່ນພາຊື້ພູບໍ່? ແມ່ນ. ໂອ້ ເພິ່ນຊິຊື້ພູນະ ເພິ່ນຈະໄປເຊີຜັກເພິ່ນເນາະ ໄປໃສ່ຜັກ. ອໍ ດຽວໄປຊື້ໃຫ້ເພິ່ນກ່ອນ. ປຸຍເລັ່ງ. ຢູ່ໃນເມືອງວ່າພີ່ນ້ອງ ລົດລາງມັນກໍຊິຫຼາຍແດ່ເນາະ ແຕ່ມີສ່ຳປະເທດໄທດອກ ປະເທດໄທຈະເລີນກວ່າຫຼາຍເນາະ. ອັນນີ້ຢູ່ປະເທດລາວເດີພີ່ນ້ອງເດີ ເມືອງຊົນເນາະ ເມືອງຊົນນະບູລີ. ຄິດຮອດຄິດເຖິງ FC ເໝິດທຸກຄົນ ເພິ່ນກະໄດ້ໂອກາດເຮົາມາ ແລ້ວກະມານັ່ງໂອ້ລົມຖາມຂ່າວກັນເນາະ ໂອ້ລົມສະບາຍດີກັນ ຢູ່ໃນເມືອງເນາະ. ອໍ ຄາແຄກໍມີ ພໍ່ແມ່ພີ່ນ້ອງ ຄາແຄຢູ່ລາວເນາະ. ລົດລາງກໍຊິ ອັນນີ້ຄືລົດສອງແຖວເນາະ ສອງແຖວໄປຮອດສະຫວັນ ໜ້າດ່ານເລີຍກໍໄດ້ ໜ້າດ່ານມຸກດາຫານເນາະ ສະຫວັນນະເຂດ ສະຫວັນນະເຂດເນາະ. ແຕ່ໄມ່ມີແທັກຊີເດ້ ຢູ່ລາວມີແຕ່ໂດຍສານເນາະ ໂດຍສານລົດສ່ວນໂຕນະ ແທັກຊີໄມ່ຄ່ອຍມີ ແມ່ນບໍ່? ໂດຍສານມາອີກແລ້ວ ໂດຍສານເມືອງຊົນເນາະ ຊົນນະບູລີ ເຫັນບໍ່? ເຂົາຈະຂຽນຢູ່ເທິງເນາະ ຊົນນະບູລີ. ອໍ ມີໂດຍສານມາສອງຄັນ ສອງລຳເນາະ ລຽນກັນມາເລີຍ. ແຕ່ເກົ່າເມືອງ ເຂົາຊິເອີ້ນວ່າເມືອງໃໝ່ເນາະ ແຕ່ປັດຈຸບັນນີ້ເຂົາເອີ້ນເມືອງຊົນແລ້ວ. ເພື່ອມີທ່ານເຄີຍມາກໍຄອມເມັນມາໄດ້ເນາະ. ອັນນີ້ຄືປັດຈຸບັນນີ້ເຂົາຈະເອີ້ນເມືອງຊົນນະບູລີເນາະ ລັດມາທາງຕັນໂກນກໍໄດ້ເນາະ ທາງສະດວກສະບາຍຫຼາຍ. ຖ້າເພິ່ນມີຈະລັດກໍແລ່ນຊື່ໄປທາງໜອງຜຳບໍ່ກໍໄດ້ ແຕ່ວ່າມັນໄກເນາະພີ່ນ້ອງ. ທາງນັ້ນໄກຫຼາຍ ໃຊ້ເວລາຍາວເນາະ ທາງນີ້ມີໄກ ໃຊ້ເວລາຈໍ້. ຕອນນັ້ນບ່າວນົງເພິ່ນກໍມາແລ້ວເນາະ ວ່າເພິ່ນໄປຊື້ປຸຍໃຫ້ບ່າວສວນ. ລົດກໍຊິວຸ່ນວັ່ນວຸ່ນວັ່ນປະມານນີ້. ກີ້ໜຶ່ງນີ້ຝົນຕົກເລີຍພີ່ນ້ອງ ຝົນຕົກແລ້ວກໍກັບມາແດດອີກເທື່ອໜຶ່ງເນາະ. ເພິ່ນກໍຊິທ່ຽວແບບນີ້ລະເນາະ ໄປມາໄປມາ ວຸ່ນວັ່ນວຸ່ນວັ່ນເລີຍນະ. ບ້ານດຽວກັນເນາະ ເພິ່ນກໍໜ້າຈະມາຊື້ເຄື່ອງຊື້ຂອງຫັ້ນແຫຼະ ສ່ວນຫຼາຍກໍຊິມາຊື້ເຄື່ອງຫັ້ນແຫຼະພີ່ນ້ອງ ຊື້ເຄື່ອງແລ້ວກໍກັບເມືອເນາະ. ສ່ວນຫຼາຍຜູ້ເລີກໍຊິມາຊື້ຢູ່ແຕ່ໃນເມືອງເນາະ ບ້ານນອກກໍໄມ່ຄ່ອຍມີດອກ. ສ່ວນຫຼາຍກໍມາໃນເມືອງແລ້ວຈົບເລີຍເນາະ ຈົບບ່ອນດຽວ. ສະດວກສະບາຍຫຼາຍຄູ່ມື້ນີ້. ຕິດຕາມເບິ່ງຕອນຕໍ່ໄປອີກພີ່ນ້ອງ. ຈະໄດ້ບ່າວນົງມາຈຶ່ງຖ່າຍໃຫ້ເບິ່ງເນາະ ຂີ່ລົດຈັກຫ້າງແລ້ວມາ. ອັນນີ້ລົດບ່າວນົງເນາະ ລົດເຮົານະເຂົ້າມາບໍ່ໄດ້ ລົດເຮົາມັນ ລີນມັນບົກແລ້ວເນາະ ຈັກມັນມີຈະດີໄປເລີຍ ຢ້ານມັນຕາຍກາງທາງ ກໍເລີຍມີເອົາກາເອົາມານະ ຫຼືຂີ່ລົດບ່າວນົງມາເນາະ. ຂີ່ລົດບ່າວນົງມາ ພໍໄດ້ອັບຄລິບນະ. ຕິດຕາມເບິ່ງຕອນຕໍ່ໄປເດີພີ່ນ້ອງເດີ.